ເດັກນ້ອຍຕື່ນແຕ່ເຊົ້າ ເພື່ອອອກຫາປູຫາປາ, ຫວັງຊ່ອຍຄອບຄົວສ້າງລາຍໄດ້ໃນວັນເສົາອາທິດ, ອາດຈະບໍ່ມີອີກແລ້ວໃນອະນາຄົດ. ຍ້ອນນັກລົງທຶນຈີນກຽມຂຸດຄົ້ນແຮ່ທາດຫຼາຍຊະນິດຢູ່ບໍລິເວນຫາດສະເພີຍ, ຊຶ່ງເປັນບ່ອນທີ່ຊາວບ້ານຊອກຫາສັດນ້ຳມາຂາຍ ຫຼື ກິນພາຍໃນຄອບຄົວ. ມີຄົນຈີນ ຫຼືວ່າຄົນລາວ ແລະ ຄົນຈີນຫຸ້ນສ່ວນກັນເນາະ ແລ້ວກໍຢາກມາປະມູນ ແລ້ວກໍເຂົາຢາກຂຸດ ຄົນຈີນຫັ້ນຢາກຂຸດຄົ້ນບໍ່ແຮ່ຫັ້ນນະ ຂຸດຄົ້ນ ແລ້ວກໍຢາກເອົາລົດຈົກ ລົດຈົກຫັ້ນມາ ລົດດາມເຂົາເຈົ້າມາຈົກເອົາຂີ້ແຮ່ຂີ້ຊາຍ ແລ້ວກໍເອົາລົດຍາວມາຕາງໄປບ່ອນອື່ນ ແຕ່ວ່າບໍ່ແມ່ນເອົາໄວ້ນີ້ ແລ້ວກະຊາວບ້ານແຕ່ລະຄົນພາກັນປຶກສາລວມຕົກລົງກັນວ່າບໍ່ຕົກລົງໃຫ້ເຂົາເຈົ້າ ຄັນໃຫ້ແລ້ວ ທາງບ້ານເຮົາອາດຈະເສຍຫາຍ ຫຼືວ່າເກີດໄພນ້ຳຖ້ວມຊີ້ນະ. ຄົນຈີນ ຫຼືວ່າຄົນລາວເຮົາເນາະ ເຂົາສົມທົບຮ່ວມທຶນກັນ ແລ້ວກະມາສະເໜີມາລົມ ແຕ່ວ່າທາງບ້ານເຮົາບໍ່ຕົກລົງໃຫ້ ຫາດສະເພີຍ. ຕໍ່ໜ້າໄປອາດຈະມີຜົນກະທົບ ມັນປ່ຽນຍ້ອນວ່າມັນບໍ່ມີນ້ຳນອງຫຼາຍ ແລ້ວຕົ້ນໄມ້ມັນກໍເກີດຂຶ້ນເນາະ ດອນຊາຍຂາວຈະພາຂຶ້ນ ຕົ້ນໄມ້ລຶບນີ້ ເຂດນີ້ປ່າຊາຍໝົດນະ ປ່ຽນແບບນັ້ນ. ຕົ້ນປີ 2025 ນີ້ ນັກລົງທຶນຈີນໄດ້ມາໂອ້ລົມກັບຊາວບ້ານ ບ້ານຫາດສະເພີຍ ແລະ ບ້ານສົບແຈ່ມ ເພື່ອຂໍຂຸດຄົ້ນແຮ່, ແຕ່ຊາວບ້ານກໍພາກັນປະຕິເສດ